ສະບາຍດີນະ, ມື້ນີ້ກໍຄືຈະມາແນະນຳວິທີການແກ້ໄຂບັນຫາຄອມພິວເຕີເບື້ອງຕົ້ນເນາະ. ກໍຄືຈະເປັນໄຟລ໌ຣັນ DLL32 ເນາະ. ຕົວຢ່າງ ເຂົາຈະເຊັດເປັນໄອຄອນເນາະ, ເຊັດໄອຄອນໜ້າເດັສທັອບ ໄອຄອນປຶບ ມັນຈະຣັນຂຶ້ນມາຕົວນີ້ເນາະ. ຊູມໃຫ້ເບິ່ງກັນລະກັນ. ນີ້ເກີດໄປ ມັນຈະຣັນຂຶ້ນເປັນອັນນີ້ເນາະ, ຣັນ DLL32.exe ເນາະ. ມັນຈະບອກວ່າ Windows cannot access ຄືມັນບອກວ່າ permission ເນາະ, permission ໃນການໃຊ້ງານ ກໍຄືເຮົາບໍ່ມີສິດໃນການໃຊ້ງານປະມານນີ້ເນາະ. ວິທີການແກ້ໄຂກໍງ່າຍໆເນາະ. ກ່ອນອື່ນເບິດຄືເຮົາໄປທີ່ editor ເນາະ, edit group policy ເນາະ ຕົວນີ້ນີ້ edit group policy ແລ້ວເລືອກໄປທີ່ Windows setting. ດຽວຂໍຂະຫຍາຍໄປໜ້ອຍໜຶ່ງເນາະ. ໂອເຄ Windows setting ເນາະ, ແລ້ວເລືອກໄປທີ່ security setting ຕົວນີ້ນີ້. ໂອເຄ security setting ເລືອກເປັນ local policy ຕົວນີ້ເນາະ, local policy ແລ້ວເລືອກເປັນ security option ຕົວນີ້ເນາະ. ໂອເຄ ຫຼັງຈາກນັ້ນກໍເລື່ອນມາທາງຂວາມືເນາະ, ຊອກຫາຄຳວ່າ user ຕົວນີ້ເນາະ. ໂອເຄ ດຽວຊູມໃຫ້ເບິ່ງກັນລະກັນ. ຂຽນຄຳວ່າ user control ເນາະ, user control ຕົວນີ້ນີ້ admin approve. ໂອເຄ ດຽວນີ້ຂຶ້ນໄປເນາະ, ດຽວຂໍຂະຫຍາຍກ່ອນ. ຕົວນີ້ເນາະ. ໂອເຄ ມັນຂຽນບອກວ່າ user account control admin approve mode for view administrator account ເນາະ. ກໍຄືໃນຖານະອັນນີ້ນີ້ມັນຈະເປັນ disable ຢູ່ເນາະ, ສັງເກດເບິ່ງ ສະຖານະເປັນ disable ຢູ່. ເຮົາກໍດັບເບິນຄລິກເຂົ້າໄປ ເລືອກເປັນ enable ເນາະ, ເລືອກເປັນ enable ໂອເຄໄປເລີຍ. ເລືອກ enable ໂອເຄປຶບ ລອງກົດເບິ່ງໄດ້ບໍ່? ຍັງບໍ່ທັນໄດ້ເນາະ. ຫຼັງຈາກນັ້ນໃຫ້ເຮົາຣີສະຕາດເຄື່ອງກ່ອນ ມັນຈັ່ງຊິເຮັດວຽກເນາະ. ໂອເຄ ຣີສະຕາດເຄື່ອງກ່ອນ. ຣີສະຕາດເຄື່ອງເພື່ອຢືນຢັນເອົາວ່າມັນ ໃຫ້ມັນຢືນຢັນການເຮັດວຽກຂອງລະບົບເນາະ. ໂອເຄ ຕົວນີ້ນີ້ເຮົາຣີສະຕາດກັນແປັບໜຶ່ງ. ໂອເຄ ເປີດເຄື່ອງຂຶ້ນມາແລ້ວເນາະ, ດຽວເຮົາລອງເຊັດລອງເບິ່ງເນາະ ວ່າມັນຊິໄດ້ບໍ່ເນາະ. Personalize theme icon ສະຕາດແລ້ວນະ. ໂອເຄ ສະແດງວ່າເຮົາແກ້ໄຂບັນຫາໄດ້ເນາະ. ຕົວນີ້ກໍຈະເປັນພື້ນຖານເນາະ. ສົມມຸດວ່າມັນເອີເຣີຕົວທີ່ DLL32 ເມື່ອກີ້ເນາະ, ຊື່ໄຟລ໌ຈັ່ງໃດວະ. ໂອເຄ ເອີເຣີຕົວນີ້ເນາະ. ໂອເຄ ມີຂຽນວ່າ run DLL32.exe ເນາະ .exe ຕົວນີ້ນີ້ເນາະ. ຖ້າສົມມຸດວ່າເກີດເອີເຣີຕົວນີ້ນີ້ ກໍວິທີແກ້ໄຂກໍແບບເມື່ອກີ້ນີ້ເລີຍເນາະ, ກໍຄືກັບໄປເບິ່ງວິດີໂອໃນເບື້ອງຕົ້ນເມື່ອກີ້ນີ້ເລີຍ. ສຳລັບຕົວວິດີໂອນີ້ເນາະ ກໍຄິດວ່າໜ້າຈະເປັນປະໂຫຍດແລ້ວສຳລັບສາຍຊັບພອດນະ, ຄືຄອມພິວເຕີເວລາເຮົາລົງໄປບາງຄັ້ງມັນກໍບໍ່ສົມບູນເນາະ, ກໍແນະນຳເປັນວິທີແກ້ໄຂແບບນີ້ກໍແລ້ວກັນເນາະ. ຖ້າມີທິບຕົວອື່ນເນາະ ທີ່ວ່າເຮົາໃຊ້ງານໄປແລ້ວມີບັນຫາ ກໍສາມາດຄອມເມັນແນະນຳໄດ້ເນາະ, ຊິຫາວິທີແກ້ໄຂ ແລ້ວເພື່ອຊິແນະນຳວິທີແກ້ໄຂບັນຫານຳກັນເນາະ. ເພາະວ່າການຄອມພິວເຕີກໍຄືມັນຈະ ນັ້ນແຫຼະ ຄືໄດ້ຮູ້ກັນດີເນາະ, ມັນຈະມາບໍ່ຄືກັນ ແລ້ວວິທີການແກ້ໄຂຈະແຕກຕ່າງກັນອອກໄປ. ສຳລັບວິດີໂອນີ້ກໍເນາະ ມີສ່ຳນີ້ເນາະ. ຖ້າໃຜມີຂ້ອງຄາໃຈ ຫຼື ສົນໃຈເນາະ ກໍສອບຖາມໄດ້ເນາະ. ຂອບໃຈສຳລັບຕິດຕາມວິດີໂອຈົນຈົບ. ຖ້າຫາກວິດີໂອນີ້ມີປະໂຫຍດຕໍ່ທ່ານເນາະ ກໍຝາກກົດໄລກົດແຊໃຫ້ແດ່ເນາະ, ເພື່ອຈະໄດ້ເປັນປະໂຫຍດສຶກສານຳກັນຫຼາຍໆຄົນ ເພື່ອໄດ້ຮູ້ນຳກັນເນາະ. ຂໍຂອບໃຈ.